ແກ້ວ ແກ້ວໂທຫາໄອ້ຕົ້ນ ໃຫ້ເພິ່ນດູ ໃຫ້ລາວຈອດຖ້າດີດູ ເພາະວ່າຄັນນີ້ມັນໜັກ. ຄູບານີ້ຕາຍເບິດ ຊົ່ວຄູບາຕາຍເບິດ. ເພາະວ່າລົດຄັນນີ້ມັນຫຼາຍຄົນນີ້ ເອົາໄປຂຶ້ນຄັນນັ້ນຈັກສາມສີ່ຄົນ ດຽວຄົນໜັກ. ລົດຂົນກໍນີ້ນີ້ ລົດຂົນກໍນີ້ນີ້ ຂອງແທ້ນີ້ນະ. ໂອ້ຍ ຄ້າງແລ້ວນັ້ນນະ. ເຮົາໄປຊື້ເລີຍເຮົານະ. ໜັກເດ້ນາກຸ້ງນີ້ ພໍສົມຄວນ.ນີ້ ຕະຫຼາດເຮືອນີ້ນະ ຕະຫຼາດນ້ຳ ຢູ່ບ້ານເຮົາກໍມີ ບໍ່ມີແຕ່ວ່າຢູ່ໄທ. ກຳລັງຂົນເຄື່ອງຂົນຂອງເນາະ ພີ່ນ້ອງຂອງເຮົາຢູ່ທີ່ບ້ານນາກົງ ເພາະວ່ານ້ຳຂຶ້ນຢ່າງໜັກ ຖ້ວມທັງໝູ່ບ້ານເລີຍ. ນີ້ເປັນໝູ່ບ້ານນາກຸງເນາະ ທຸກຫ້ອງທຸກຊອຍ. ເອົາລະ ຖ່າຍໃກ້ໆ ຈຶ່ງຖ່າຍເອົານະ. ອັນນີ້ຄືແມ່ນນາກຸງຂອງເຮົາເນາະ ຖ້ວມຕິດເລີຍທັງໝູ່ບ້ານເລີຍ. ເປັນບ້ານທະເລເນາະ ບໍ່ໄດ້ເປັນ. ອົດທົນ ອົດທົນ ສູ້ໆ. ຫ້ວຍ ຂາດທຶນເບິດ ເຮັດດອງກໍໄດ້ ງານດອງມັນເລີກ. ມາຢ້ຽມບ້ານຂ້ອຍເປັນຈັ່ງໃດ? ສະບາຍດີ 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 ກິນແຕ່ນ້ຳ ບໍ່ໄດ້ກິນເຂົ້າ. ສະບາຍດີ.